ເອົານີ້ເນາະ ຂ້າພະເຈົ້າຊິພາທຸກຄົນເນາະ ໃນຄລິບນີ້ເນາະ ກ່ອນອື່ນກະສະບາຍດີໝູ່ເພື່ອນເນາະ ທຸກໆຄົນທີ່ວ່າຮັບເບິ່ງຮັບຊົມຄລິບວິດີໂອຂອງຂ້າພະເຈົ້າເນາະ ຜ່ານທາງຢູທູບ ຫຼືວ່າເຟສບຸກນັ້ນເອງ. ໃນຄລິບນີ້ເຮົາຊິພາທຸກຄົນມາແອັດພາສານັ້ນເອງເນາະ ນີ້ເນາະ ຄືນີ້ນີ້ເນາະ ຕອນນີ້ມັນບໍ່ມີພາສາເນາະ ສຳລັບວິນໂດ 10 ນັ້ນເອງເນາະ ເຮົາລົງວິນໂດໃໝ່ແລ້ວ ມັນຈະບໍ່ມີພາສານັ້ນເອງ ໃຫ້ເຮົາປ່ຽນນັ້ນເອງເນາະ. ສະນັ້ນເຮົາກໍຕ້ອງມາແອັດອອກມາກ່ອນ ກ່ອນມັນຊິນັ້ນເນາະ ນີ້ເນາະ. ຂັ້ນຕອນແລກເຮົາກໍມາທີ່ເນາະ ນີ້ເນາະ ເອົາມາທີ່ປຸ່ມສະຕາດນີ້ເນາະ ປຸ່ມສະຕາດເນາະ ເຮົາຄລິກຂວາເນາະ. ຄລິກຂວາແລ້ວກໍເລືອກເຊັດຕິ້ງເນາະ. ຂັ້ນຕອນການປະມວນຜົນເນາະ. ດຽວມັນຈະຊ້ານິດໜຶ່ງເນາະ. ເນາະ ຫຼັງຈາກນັ້ນເຮົາກໍເລືອກນີ້ເນາະ ເລືອກ Time and Language ນີ້ເນາະ ນີ້ເນາະ ເຮົາຊິແອັດພາສາເຂົ້າມານັ້ນເອງເນາະ. ອັນນີ້ຄອມມັນຈະຊ້າຢູ່ເນາະ. ຫຼັງຈາກເລືອກ Time and Language ແລ້ວ ເຮົາກໍມາເລືອກທີ່ວ່າຄຳວ່າ Language ເນາະ ນີ້ເນາະ ເຫັນບໍ່ທຸກຄົນເນາະ Language ນີ້ເນາະ. ຫຼັງຈາກນັ້ນເຮົາກໍເລື່ອນຢູ່ລຸ່ມນີ້ເນາະ ນີ້ເນາະ ນີ້ເນາະ ເຮົາມາເລືອກນີ້ເນາະ ນີ້ເນາະ Add Language ນີ້ເນາະ ນີ້ເນາະ Add Language ເນາະ. ຈາກນັ້ນມັນຈະມີໃຫ້ເລືອກນີ້ເນາະ ອັນນີ້ເຮົາມາຕິກໃສ່ອັງກິດນີ້ກ່ອນນີ້ເນາະ ອັງກິດ ແລ້ວເຮົາກົດ Open ນີ້ເນາະ. ຂໍອະໄພເນາະ ກັບຄືນກ່ອນເນາະ. ເຮົາເລືອກ Add Language ນີ້ເລີຍເນາະ. ຫຼັງຈາກນັ້ນເຮົາກໍເລືອກອັງກິດກ່ອນເນາະ English ນີ້ເຮົາກໍພິມໃນຄີບອດເລີຍເນາະ. English United States ເນາະ ເລືອກເບິ່ງນີ້ເນາະ ມັນມີຫຼາຍ ອັງກິດເນາະ ອັງກິດ Kingdom ອັງກິດ United States ເນາະ. ແອັດພາສາລາວເຂົ້າມາເລີຍເນາະ ເອົາເນາະ ທີ່ເຮັດກ່ອນເນາະ ກົດໄທເນາະ ໄທກໍພາສາໄທກ່ອນເນາະ. ກົດຕົວນີ້ເນາະ ກົດຕິກໃສ່ເນາະ ຕິກໃສ່ແລ້ວກົດຄຳວ່າ Next ນີ້ເນາະ. ຫຼັງຈາກນັ້ນກົດ install ເນາະ. ນີ້ເນາະ ພາສາມັນຈະມາແລ້ວເນາະ ຢູ່ນີ້ເນາະ ນີ້ເນາະ ຢູ່ຂ້າງລຸ່ມນີ້ເນາະ ນີ້ເນາະ ເບິ່ງພີ່ນ້ອງເນາະ ນີ້ເນາະ ນີ້ເນາະ ເບິ່ງຂວາມືເນາະ ນີ້ເນາະ ມັນຈະໄດ້ແລ້ວເນາະ ພາສານີ້ເນາະ. ທະວິດມັນຈະບໍ່ມີເນາະ ເພາະວ່າເຮົາລົງວິດີໂອທະວິດຂັ້ນຕອນແລກ. ນີ້ເນາະ ມັນຈະໄດ້ແລ້ວພາສາໄທກັບພາສານັ້ນ. ບາດນີ້ເຮົາກະມາແອັດພາສາລາວບາດນີ້ເນາະ ກົດແອັດເນາະ ຢູ່ຄລິກນີ້ເນາະ ເບິ່ງນີ້ເນາະ ເບິ່ງເມົາເຮົາເນາະ ກົດແອັດອີກເນາະ. ເນາະ ແອັດ ແລ້ວກົດຄຳວ່າ ພິມຄຳວ່າໃນຄີບອດ ພິມລາວເນາະ ນີ້ເນາະ ເນາະ ລາວເນາະ ນີ້ເນາະ ພາສາລາວມັນຂຶ້ນມາແລ້ວເນາະ ເນາະ. ເຮົາກົດຕິກໃສ່ເນາະ ກົດຕິກໃສ່ແລ້ວເຮົາກົດຄຳວ່າເນັກຢູ່ລຸ່ມນີ້ເນາະ ນີ້ເນາະ. ຫຼັງຈາກນັ້ນເຮົາກໍເລືອກ install ນີ້ເນາະ ນີ້ເນາະ ກົດ install ເລີຍ. ຫຼັງຈາກນັ້ນພາສາມັນກໍຈະມາເນາະ ນີ້ເນາະ ມັນຈະມີເນາະ ລາວ ໄທເນາະ ເບິ່ງໜ້າຈໍເນາະ. ມາເບິ່ງຢູ່ລຸ່ມນີ້ເນາະ ເບິ່ງນີ້ ນີ້ ມານີ້ເນາະ ນີ້ ເບິ່ງນີ້ເນາະ ເບິ່ງເມົາເຮົາເນາະ ນີ້ເນາະ ພາສາລາວກຳລັງຊິມາເນາະ ແຕ່ວ່າກຳລັງເຮົາແອັດຢູ່ແລ້ວເນາະ ຈັ່ງໃດມັນຈະມາເນາະ. ເຮົາກົດເນັກແລ້ວເນາະ ຂັ້ນຕອນການດາວໂຫຼດນະເດ້ ລໍກ່ອນສັກພັກ ຈັ່ງໃດພາສາລາວມັນຈະມາເນາະ. ກົດອອກກ່ອນເນາະ. ກົດຕິກໃສ່ໃໝ່ເນາະ ນີ້ເນາະ ແລ້ວກົດແອັດແລງເກດເນາະ. ກົດແອັດໃໝ່ເນາະ ມັນບໍ່ໄດ້ເນາະ ກົດແອັດເນາະ ລາວເນາະ ເຮົາພິມມາເລີຍເນາະ ນີ້ເນາະ ພິມມາເລີຍເນາະ ລາວນີ້ເນາະ ພາສາລາວ ເຮົາຕິກໃສ່ເນາະ. ຫຼັງຈາກນັ້ນກົດເນັກຄືເກົ່າເນາະ ກົດເນັກເນາະ ເຮົາມາເບິ່ງວ່າມັນ ຂັ້ນຕອນການ install ເນາະ ເສີດເນາະ ເພາະວ່າການແອັດພາສາລາວ ການແອັດພາສາໃນວິນໂດ 10 ມັນຈະຕ່າງກັນໜ້ອຍເນາະ. ມາຕິກຕົວນີ້ເນາະ ແລ້ວກົດຄຳວ່າ install ເນາະ ລອງເບິ່ງເນາະ ນີ້ເນາະ ລໍຖ້າເນາະ ຈັກໜ້ອຍມັນກໍຈະມາເນາະ. ພາສາລາວນີ້ ຢາກໄດ້ພາສາຫຍັງຕື່ມເພີ່ມເຕີມກໍເຮົາສາມາດແອັດໄດ້ຢູ່ນີ້ເນາະ. ນີ້ເນາະ ພາສາລາວກຳລັງມາແລ້ວແນ່ນອນນີ້ເນາະ ນີ້ເນາະ ກຳລັງໂຫຼດເນາະ. ການແອັດພາສາກໍບໍ່ຫຍຸ້ງຍາກຫຍັງເນາະ ພຽງແຕ່ວ່າວິນໂດ 7 ກັບວິນໂດ 10 ມັນກໍຈະຕ່າງກັນນັ້ນເອງ ໃນການແອັດພາສານັ້ນເອງເນາະ. ອັນນີ້ໃນການດາວໂຫຼດນີ້ ພາສານີ້ມັນກໍເປັນຕາມອິນເຕີເນັດຂອງໃຜມາລາວເນາະ ເພາະມັນຈະມາໄວນັ້ນເອງ ໂຫຼດເນາະ. ເຮົາມາເບິ່ງຢູ່ນີ້ເລີຍເນາະ ນີ້ເນາະ ເບິ່ງຢູ່ນີ້ເລີຍເນາະ ນີ້ເນາະ ເບິ່ງມາເອົາເນາະ ນີ້ພາສາລາວມັນຈະມາແລ້ວເນາະ. ຄັນຕົວຢ່າງນີ້ ຄັນວ່າມັນຢູ່ເທິງເນາະ ນີ້ພາສາລາວມັນຢູ່ເທິງນີ້ເນາະ ພາສາອັງກິດຢູ່ລຸ່ມ ເຮົາກໍກົດນີ້ເນາະ ກົດຕິກໃສ່ຕົວນີ້ເນາະ ຕິກໃສ່ຕົວນີ້ເນາະ. ແລ້ວນີ້ເຮົາກໍກົດເຄື່ອງໝາຍລົບລົງນີ້ເນາະ. ກົດເຄື່ອງໝາຍລົບລົງ ມັນຈະລົງຢູ່ລຸ່ມນີ້ ຢ່າງເຮົາມາເບິ່ງຢູ່ນີ້ເນາະ ບາດນີ້ເຮົາມາເບິ່ງຢູ່ນີ້ ມັນຢູ່ເທິງເນາະ ເຮົາກົດເຄື່ອງໝາຍລົບລົງຢູ່ລຸ່ມນີ້ ເດ້ ມັນກຳລັງດາວໂຫຼດເນາະ. ນີ້ ພາສາອັງກິດຄືກັນນີ້ເນາະ ເຮົາຈະກົດຢູ່ເທິງ ຕົວຢ່າງມັນຂຶ້ນຢູ່ເທິງ ມັນຈະມາຂຶ້ນຢູ່ເທິງເນາະ ເຄື່ອງໝາຍເນາະ ໄທຄືກັນລົງ ໃນການຈັດລຽງເນາະ ອັນນີ້ດາວໂຫຼດເນາະ ມັນດາວໂຫຼດ ກໍຢາກໃຫ້ເຮົາລຽງ ເຮົາຢາກໃຫ້ລຽງພາສາອັງກິດ ພາສາໄທ ພາສາລາວເນາະ ຕາມລຳດັບເນາະ ເຮົາກໍກົດເຄື່ອງໝາຍນີ້ເນາະ ເຄື່ອງໝາຍລົບ ເຄື່ອງໝາຍເພີ່ມນີ້ເນາະ ສົມມຸດວ່າກົດເຄື່ອງໝາຍຊີ້ຂຶ້ນເທິງ ມັນກໍຈະຢູ່ເທິງເນາະ. ອັນນີ້ໃນການລຽງພາສານັ້ນເອງ ເຮົາລໍໃຫ້ມັນແລ້ວເນາະ ໃຫ້ມັນແລ້ວ ດາວໂຫຼດແລ້ວ ເຮົາກໍຈະລຽງໃໝ່ໃຫ້ມັນຕາມລຳດັບພາສາອັງກິດ ພາສາລາວ ພາສາອັງກິດ ພາສາໄທ ພາສາລາວນັ້ນເອງເນາະ. ການແອັດພາສາງ່າຍໆເນາະພີ່ນ້ອງເນາະ. ສຳລັບການແອັດພາສານີ້ເນາະ ມາຮອດນີ້ກໍສິ້ນສຸດລົງແລ້ວເນາະ. ເຮົາກໍຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ຖ້າທຸກຄົນບໍ່ເຂົ້າໃຈບ່ອນໃດໃນການຈັດລຽງນີ້ ເຮົາສາມາດຄອມເມັນໄດ້ໃຕ້ຄລິບເນາະ. ງ່າຍໆເນາະ ຄັນເຮົາຢາກໃຫ້ຢູ່ລຸ່ມ ເຮົາກົດເຄື່ອງໝາຍລົງລຸ່ມ ເຄື່ອງໝາຍຂຶ້ນເທິງ ກົດເຄື່ອງໝາຍຂຶ້ນເທິງນັ້ນເອງເນາະ. ຂໍຂອບໃຈເນາະ ເຈີກັນໃໝ່ໃນຄລິບຕໍ່ໄປ. ສຳລັບການແອັດພາສາກໍຈົບພຽງເທົ່ານີ້ເນາະ. ຂໍຂອບໃຈເນາະ.